ສະບາຍດີ, ຂ້າພະເຈົ້າ ວຽງຄອນ ແສງວິໄລ. ກັບມາພົບກັນອີກຄັ້ງກັບວິດີໂອພື້ນຖານເນັດເວີກ, ເຊິ່ງຕອນນີ້ເປັນຕອນທີສີ່. ຂ້າພະເຈົ້າຈະໄດ້ມາແນະນຳກ່ຽວກັບຫົວຂໍ້ IP address. IP address IP address ໝາຍເຖິງຫຍັງເນາະ? IP ໝາຍເຖິງເລກທີ່ຢູ່ຂອງຄອມພິວເຕີ ຫຼື ທີ່ຢູ່ຂອງອຸປະກອນທີ່ຢູ່ໃນລະບົບເຄືອຂ່າຍ. ເຊັ່ນວ່າຄອມພິວເຕີ ຂ້າພະເຈົ້າຈະແຕ້ມຮູບພາບໃຫ້ເບິ່ງເປັນຕົວຢ່າງເນາະ. ອັນນີ້ເປັນສະວິດ ແລ້ວກະຕໍ່ເຂົ້າໄປຫາຄອມພິວເຕີ PC ໜຶ່ງເຄື່ອງ, ຕໍ່ໄປ PC ສອງເຄື່ອງ, ຕໍ່ຫາ PC ສາມເຄື່ອງ, ສີ່ເຄື່ອງ ຫຼື ຕໍ່ເຂົ້າມາຫາອຸປະກອນທີ່ເປັນໂນ້ດບຸກ ຫ້າເຄື່ອງເນາະ. ອຸປະກອນພວກນີ້ ບໍ່ວ່າຈະເປັນຄອມພິວເຕີ PC ຫຼືວ່າຄອມພິວເຕີຕັ້ງໂຕະ ຫຼືວ່າໂນ້ດບຸກ ຫຼື ປຣິນເຕີ ຫຼືວ່າໂທລະສັບມືຖືກໍແລ້ວແຕ່ເນາະ ທີ່ມັນເຊື່ອມຕໍ່ເຂົ້າກັບລະບົບເຄືອຂ່າຍ ອັນນັ້ນມັນຈະມີໝາຍເລກ IP address ໝົດທຸກໂຕເລີຍ. ສະແດງວ່າໝາຍເລກ IP address ຄັນຈະເວົ້າອີກແບບໜຶ່ງນະ ສົມທຽບໃຫ້ເຂົ້າໃຈງ່າຍວ່າ ຄືກັບເຮືອນເລກທີ່ເນາະ ໃນໝູ່ບ້ານໜຶ່ງມີຢູ່ 100 ຫຼັງຄາເຮືອນ, ແຕ່ລະຫຼັງຄາເຮືອນກໍຈະມີເລກທີ່ເຮືອນ ເຮືອນເລກທີ່ເທົ່າໃດ. ສະນັ້ນ ຄັນບອກວ່າເຮືອນເລກທີ່ເທົ່າໃດ ໜ່ວຍເທົ່າໃດ ຄັນຖາມທາງນາຍບ້ານ ຫຼືຫຍັງ ຈະຮູ້ວ່າຢູ່ໃສ ແມ່ນບໍ່? IP address ຄືກັນ ສົມທຽບກໍຄືກັນແຫຼະ ວ່າຄອມພິວເຕີເຄື່ອງນີ້ມັນຢູ່ໃສ IP address ໂຕນີ້ແມ່ນຂອງຄອມພິວເຕີໜ່ວຍໃດ ກໍຈະສາມາດເຊັກໄດ້ເບິ່ງໄດ້ເລີຍ. ອັນນີ້ຄວາມໝາຍຂອງ IP address ກໍໃນສ່ວນຂອງເນັດເວີກ ມັນຈຳເປັນຕ້ອງມີ IP address ເຂົ້າມີສ່ວນເຂົ້າມາກ່ຽວຂ້ອງແນ່ນອນເນາະ. ຕົວຢ່າງວ່າ ຄອມພິວເຕີເຄື່ອງທຳອິດ ມັນຈະມີ IP ເປັນ 192.168.1.1 ອັນນີ້ຂ້າພະເຈົ້າຕົວຢ່າງເນາະ 168.1.2 ກໍ 168.1.3 192.168.1.4 ແລ້ວກະ 192.168.1.5. ສັງເກດວ່າເລກມັນຈະຕ່າງກັນທຸກໂຕນະ ບໍ່ມີຊ້ຳກັນ. ຢູ່ໃນເຄືອຂ່າຍໜຶ່ງຈະມີຄອມພິວເຕີຈັກໂຕ ອຸປະກອນຈັກໂຕກໍຕາມ ໝາຍເລກ IP address ມັນຈະບໍ່ຊ້ຳກັນ ມັນຈະມີທຸກໂຕແຫຼະ ແຕ່ມັນຈະບໍ່ຊ້ຳກັນ. ສັງເກດວ່າໂຕນີ້ເບີ 1 ທາງທ້າຍມັນເນາະ ໜຶ່ງ ສອງ ສາມ ສີ່ ຫ້າ ໂຕນີ້ IP address IP IP version ກ່ອນເນາະ ດຽວແນະນຳເປັນ IP version ກ່ອນແປັບໜຶ່ງ. Version ມັນຈະມີສອງ version ກໍຄືໂຕທີໜຶ່ງ IPv4 ຫຼື IP version 4 ແລະ ໂຕທີສອງກໍ IPv6 ຫຼື IP version 6 ເນາະ. ປັດຈຸບັນມີຢູ່ສອງ IP ສອງ version ເຊິ່ງ version ທຳອິດກໍເປັນ IPv4 ນີ້ແຫຼະ ແຕ່ວ່າປັດຈຸບັນເຂົາເອີ້ນວ່າຍຸກສະໄໝມັນປ່ຽນເນາະ IP version 4 ມັນມີຂະໜາດທີ່ໜ້ອຍກວ່າ ແລ້ວທຸກມື້ເຂົາຈະໃຊ້ອິນເຕີເນັດຫຼາຍຂຶ້ນ ອຸປະກອນ ເອີ້ນວ່າ Internet of Things ທຸກຢ່າງ ຄືໃນອະນາຄົດເນາະ ເຂົາວາງແຜນວ່າ IP version 6 ທຸກອຸປະກອນ ທຸກຄົນ ເປັນເຄື່ອງໄຟຟ້າ ເຄື່ອງຫຍັງກໍໄດ້ທີ່ມັນສາມາດເຊື່ອມຕໍ່ກັບລະບົບເຄືອຂ່າຍ ມັນຈະສາມາດຮອງຮັບໃຫ້ວ່າມີ IP ເປັນຂອງຕົວເອງໝົດໄດ້ ແຕ່ວ່າຕ້ອງເປັນ version 6. ແຕ່ IPv4 ປັດຈຸບັນກໍຍັງໃຊ້ງານກັນແຜ່ຫຼາຍ ແລະ ບ້ານເຮົາກໍຍັງໃຊ້ຢູ່ ຍັງບໍ່ທັນຍົກເລີກໃນການໃຊ້ງານເນາະ ແຕ່ວ່າມັນຍັງໃຊ້ ຍັງຕ້ອງໄດ້ໃຊ້ຢູ່ໃນເນັດເວີກເຄືອຂ່າຍຂະໜາດນ້ອຍ. ໃນຫົວຂໍ້ນີ້ເຮົາຈະໄດ້ລົງລາຍລະອຽດເປັນ IP version 4. IP version 4 ມີຂະໜາດມັນເທົ່າ ຂະໜາດແມ່ນ 32 ບິດ ອັນນີ້ 32 ບິດ ເຊິ່ງຄັນວ່າເລກບິດກໍມາຈາກເລກຖານສອງ ຫຼື ເລກຂອງຄອມພິວເຕີເນາະ. 32 ບິດ. ແບ່ງອອກເປັນສີ່ກຸ່ມນະ ສີ່ກຸ່ມ. ກຸ່ມລະ 8 ບິດ ລອງເບິ່ງ ກຸ່ມລະ 8 ບິດ ກັບ 8 4 32 ແມ່ນບໍ່? ອັນນີ້ຄືລວມຂະໜາດທັງໝົດແມ່ນ 32 ເຊິ່ງມັນແຍກອອກມາເປັນສີ່ກຸ່ມ ກຸ່ມລະ 8 ບິດ. ແລ້ວກໍຂັ້ນດ້ວຍຈຳເມັດ ອັນນີ້ວິທີຂຽນມັນເນາະ ຂັ້ນດ້ວຍຈຳເມັດ ຄືຕົວຢ່າງທີ່ຂຽນໄປເມື່ອກີ້ນີ້ເນາະ 192 ອັນນີ້ກຸ່ມທີໜຶ່ງ ຈຳເມັດ 168 ຈຳເມັດ ຈຳໜຶ່ງ ຈຳເມັດ ແລ້ວກໍໜຶ່ງນະ ຈະຂັ້ນກາງດ້ວຍຈຳເມັດ ເຊິ່ງຈະແຍກອອກເປັນສີ່ກຸ່ມ ຂັ້ນໃຫ້ເບິ່ງເນາະນີ້ ອັນນີ້ຂັ້ນກຸ່ມໜຶ່ງ ກຸ່ມໜຶ່ງ ກຸ່ມໜຶ່ງ ເຫັນບໍ່? ໜຶ່ງ ສອງ ສາມ ສີ່ ຄ່າຕ່ຳສຸດເປັນສູນ ຄ່າຕ່ຳສຸດເປັນສູນ ຄ່າສູງສຸດເປັນ 255 ທຸກໂຕຄ່າຕ່ຳສຸດເປັນສູນ ຄ່າສູງສຸດເປັນ 255 ອັນນີ້ໃນຂະໜາດ 8 ບິດ ມັນຈະເທົ່າກັບສ່ຳນີ້ ຄ່າຕ່ຳສຸດ ອັນນີ້ຄ່າສູງສຸດ ຕ່ຳ ອັນນີ້ສູງ. ຄ່າຕ່ຳແມ່ນສູນ ຄ່າສູງແມ່ນ 255. ອັນນີ້ເປັນ IP ເວີຊັນ 4 ເນາະ ແລະສ່ວນ IP ເວີຊັນ 6 ດຽວຈະເອົາມາສົມທຽບໃຫ້ເບິ່ງໜ້ອຍໜຶ່ງເນາະ ແຕ່ວ່າຈະບໍ່ໄດ້ລົງລາຍລະອຽດ IP ເວີຊັນ 6. IP ເວີຊັນ 6 ມັນຈະມີຂະໜາດມັນ ຂະໜາດແມ່ນ 128 ບິດ ຕ່າງກັນບໍ່? ໂຕນີ້ 32 ໂຕນີ້ 128 32 128 ແລະ ມັນຈະແບ່ງອອກເປັນແປດກຸ່ມນະ ແປດກຸ່ມນະ ກຸ່ມລະເທົ່າໃດວະນີ້? ກຸ່ມລະ 16 ບິດ. ໂຕນີ້ເນາະ ຄວາມຕ່າງກັນນະ ຂະໜາດມັນ 128 ແບ່ງເປັນແປດກຸ່ມ ກຸ່ມລະ 16 ບິດ. ລອງຄູນກັນເບິ່ງ ເອົາ 8 ຄູນ 16 ມັນກໍຈະອອກມາແບບນີ້ແຫຼະ 128 ນີ້ ກໍຄືຂະໜາດທັງໝົດຂອງມັນ. ອັນນີ້ຄືຄວາມຕ່າງຂອງ IP ເນາະ. ໂອເຄ ເຮົາມາຕໍ່ IP ເວີຊັນ 4 ເນາະ. ຕໍ່ IP ເວີຊັນ 4 IPv4 ເນາະ IPv4 ເຫັນນະ ມັນຈະມີເອີ້ນວ່າເປັນຄລາສເນາະ ມັນຈະແບ່ງອອກເປັນຄລາສ ຈະມີຄລາສ A ຄລາສ A ຄລາສ B ຄລາສ C ຄລາສ D ແລະ ຄລາສ E. ມັນແບ່ງອອກເປັນຫ້າຄລາສ ແຕ່ວ່າການໃຊ້ງານແທ້ໆ ມັນຈະໃຊ້ງານຢູ່ແຕ່ສາມຄລາສເນາະ. ໃຊ້ງານຈະໃຊ້ແຕ່ສາມຄລາສ ຄືຄລາສ A ຮອດຄລາສ C. ເນື່ອງຈາກວ່າຄລາສ D ກັບຄລາສ E ເປັນສະຫງວນໄວ້ ເປັນ IP ເອີ້ນວ່າສະຫງວນ ຈະບໍ່ໃຫ້ໃຊ້ງານ ເອົາໄວ້ສຳລັບໃຊ້ໃນການຄົ້ນຄວ້າວິໄຈເນາະ. ສະນັ້ນປັດຈຸບັນເຮົາກໍຈະເຫັນມີການໃຊ້ງານຢູ່ຕັ້ງແຕ່ຄລາສ A ຄລາສ B ຄລາສ C. ຄລາສ A ກໍຈະເລີ່ມ ຂຽນໃຫ້ ຄລາສ A ເລີ່ມຕັ້ງແຕ່ 0.0.0.0 ໄປຫາ 127.255.255. 255 255 ທັງໝົດ. ສ່ວນ Class B ນີ້ Class B ກໍຕໍ່ຈາກ Class A ມານະ ກໍຈະເປັນ 128.0.0.0 ຫາ 191.255.255. Class C Class C ກໍຈະເລີ່ມຈາກ 192.0.0.0 ຫາ ຫາ 223.255.255. ອັນນີ້ເປັນ Class C ແລ້ວໂຕສຸດທ້າຍເນາະ Class ບໍ່ແມ່ນໂຕສຸດທ້າຍ Class D ບໍ່ໄດ້ໃຊ້ງານ ແຕ່ວ່າກະດຽວແຄ່ນີ້ ກະແມ່ນ 224 ກໍຕໍ່ຈາກໂຕນີ້ມາ 0 0 0 ອັນນະ ປານນີ້ ຫາ 239.255.255.255 ແລະ Class E ກໍຈະເປັນ 240.0.0.0 ສຸດທ້າຍເລີຍເນາະ ອັນນີ້ຄືຄ່າສູງສຸດ 255 ນີ້ Class A Class B Class C ແຕ່ວ່າໂຕທີ່ໃຊ້ງານແທ້ເນາະ ຄືຈະໃຊ້ແຕ່ສະເພາະ Class ເຮົາກໍຈະມາເວົ້າແຕ່ສະເພາະ Class ເບື້ອງເທິງນະ ສາມໂຕ A B C. ເຊິ່ງ IP version 4 ໂຕນີ້ຄືແມ່ນຄ່າທັງໝົດມັນຊື່ໆເນາະ ວ່າ A B C ນີ້ຄືເລີ່ມຕັ້ງແຕ່ 0 ຫາ 127 ນີ້ B ແມ່ນ 128 ຫາ 191 C ນະ 192 ຫາ 223. ວິທີເບິ່ງໃຫ້ມັນງ່າຍໆ ກໍຄືເບິ່ງແຕ່ວ່າໂຕທາງໜ້າກັບໂຕເລີ່ມຕົ້ນຂອງໂຕທາງນີ້ ມັນເບິ່ງງ່າຍໆເນາະ. ໂຕ B 128 ຫາ 191 ແລ້ວກໍຕໍ່ 192 ຫາ 223 ນີ້ ມັນຈະຕໍ່ຫຼັງຈາກໂຕນີ້ມາ. ແຕ່ວ່າ IP ມັນບໍ່ໄດ້ຖືກເອົາມາໃຊ້ງານໝົດເນາະ ເພາະວ່າໂຕ ເຊັ່ນວ່າ E ກັບ D ນີ້ຄືບໍ່ໄດ້ໃຊ້ງານເນາະ ເພິ່ນເອີ້ນວ່າ IP ພວກນີ້ສະຫງວນໄວ້ ແລະ ນອກຈາກນີ້ມັນຍັງມີ IP ທີ່ວ່າເຂົາເອີ້ນວ່າເປັນ private IP ເປັນ private IP ເຂົາເຈົ້າຊິຂຽນວ່າ private IP private IP ຫຼື ອັນ ເຮົາອາດຈະເຄີຍໄດ້ຍິນວ່າ IP ຈິງ IP ປອມຫຍັງຫັ້ນແຫຼະ. ທີ່ຈິງຄັນເວົ້າເປັນຄຳສັບກໍ private IP ກໍເທົ່າກັບ IP ປອມ, ຄັນ IP ຈິງກໍເປັນ public IP. Private IP ມັນຈະມີສະເພາະໃນ class ເນາະ, ຕົວຢ່າງວ່າ class A ມັນກໍຈະມາແຍກເນາະ ຂອງ private IP ຈະເອົາຢູ່ໃນນີ້ແຫຼະ ແຕ່ມາແຍກວ່າໃຫ້ເປັນ private ເອົາໃຊ້ສະເພາະເຄືອຂ່າຍພາຍໃນ, ບໍ່ແມ່ນ IP public ທີ່ມັນອອກອິນເຕີເນັດ ທີ່ເປັນ IP ສາທາລະນະນະ. Class A ແມ່ນຈະເລີ່ມຕັ້ງແຕ່ເບີ 10 ຮະ 10.0.0.0 ຫາ 10.255 255 ແລະກະ 255. ໂຕນີ້ເປັນ private IP ຂອງ class A ແມ່ນບໍ່? 10 ຖືວ່າເບີ 10 ນີ້ ຄັນເປັນ 11 12 ຫຼືວ່າເປັນ 9 ຫຍັງລົງມາ ພວກນີ້ມັນຈະເປັນ public IP ຫຼືວ່າເປັນ IP ສາທາລະນະໄປລະ. ສະນັ້ນ ເວລາເຮົາຈະຕັ້ງເປັນ IP ພາຍໃນ ເຮົາກະ ໂຕນີ້ຄວນຄຳນຶງໄປນຳເນາະ. Class B ໂຕທີ່ເປັນ private ຂອງ class B ມັນຈະເລີ່ມແຕ່ 172 16.0.0 ຫາ 172.31.255 255. ຕົວນີ້ເປັນ Class B ວ່າ Class B ໂດຍປົກກະຕິ Class B ມັນຈະເລີ່ມແຕ່ 128 ຮອດ 191 ແຕ່ວ່າເຂົາຈະມາຈຳແນກໃຫ້ວ່າແມ່ນ 172 ກໍເຊິ່ງກໍນອນຢູ່ໃນນີ້ແຫຼະ 172.16.0 ຫາ 31. Class C private IP ທີ່ເປັນ Class C ກໍຈະເປັນ 192.168.0.0 ໄປຫາ 192.168.255.255. Class C IP ຕົວເຮົາຈະເຫັນຕະຫຼອດເນາະ ຢູ່ກັບອຸປະກອນພວກ home use ທົ່ວໄປ ຕົວຢ່າງວ່າ router ທີ່ເຮົາໄປຊື້ມາ access point ທີ່ເປັນລະດັບຂະໜາດນ້ອຍທີ່ມີ IP ຕິດມານຳ ກໍຈະໃຊ້ພວກນີ້ ເປັນ Class C ເນາະ ເຮົາຈະເຫັນຕະຫຼອດ. ອັນນີ້ເປັນ IP version 4 ທີ່ເຮົາມາແຍກອອກອີກເທື່ອໜຶ່ງວ່າເປັນ private ສ່ວນນອກຈາກຕົວທີ່ແຍກມາເປັນ private ທັງໝົດນັ້ນຖືວ່າເປັນ public ເນາະ. ນອກຈາກຕົວທີ່ແຍກອອກໄປ ເອີ້ນວ່າເປັນ public IP public Public IP ເປັນ IP ສາທາລະນະ ເຊິ່ງສາມາດອອກອິນເຕີເນັດ ສາມາດໄປຫຍັງໄດ້. ມັນຕ້ອງຈຳແນກພວກນີ້ໃຫ້ມັນໄດ້ເນາະ ອັນຕົວນີ້ສຳຄັນ. ໂອເຄ ສຳລັບໂຕ IP address ຫຼືວ່າ class ຂອງ IP ກໍຈະໄດ້ຢູ່ສ່ຳປະມານນີ້ເນາະ IP version 4. ດຽວເຮົາໄປເບິ່ງວ່າ ເຮົາລອງເອົາ IP ໄປຕັ້ງໃສ່ໃຫ້ກັບຄອມພິວເຕີ ເຮົາຈະໃສ່ class ໃດກໍໄດ້ຢູ່ໃນນີ້. ລອງໄປຕັ້ງ IP ໃສ່. ຢູ່ນີ້ເຮົາຈະໃສ່ເປັນໂປຣແກຣມ Cisco Packet Tracer ເນາະ. ໂປຣແກຣມຂຶ້ນມາລະ. ຢູ່ໃນນີ້ຈະລອງເອົາສະວິດຕົວໜຶ່ງ ແລ້ວກໍຕໍ່ຄອມພິວເຕີເຂົ້າຈັກຫ້າໜ່ວຍຫັ້ນແຫຼະ ທົດລອງຕັ້ງມາເນາະ. ຄອມພິວເຕີມາ ກົດມາວາງ ກົດເປັນຮູບບວກ ແລ້ວກໍມາວາງໄວ້ ກົດມາວາງໄວ້ນະ. ໂອເຄ ຕົວຢ່າງຕົວນີ້ເຮົາໄດ້ມາລະສີ່ເຄື່ອງ ແລ້ວກໍເອົາໂນ້ດບຸກມາອີກກໍໄດ້. ໂອເຄ ແລ້ວອຸປະກອນສະວິດ ສະວິດເນາະ ເອົາຕົວໃດກໍໄດ້ເອົາມາວາງກາງໆ ແລ້ວກໍດຶງສາຍ ຕໍ່ສາຍ ຕໍ່ເຂົ້າຕົວນີ້ ຄອມພິວເຕີຫາສະວິດ. ຈາກຄລິບຕົວທີໜຶ່ງໄດ້ບອກໄປວ່າ ເຮົາຕ້ອງໃຊ້ສາຍຫຍັງ ສາຍກົງ ຫຼື ສາຍໄຂວ້. ອຸປະກອນຄືອຸປະກອນຕ່າງກັນ ໃຊ້ສາຍກົງ ຕໍ່ສາຍແລນ ມາຕໍ່ໃສ່ພອດໃດພອດໜຶ່ງ. ອັນນີ້ເພື່ອຊ່ວຍໃຫ້ເຮົາຈຳແນກ ແລະ ຕໍ່ໃຫ້ມັນຖືກເນາະ ກໍເລີຍໃຊ້ແບບແມນວນ ແບບເຮົາເລືອກເອົາເລີຍ. ໂອເຄ ຕໍ່ເຂົ້າໄປ ນີ້ ຕໍ່ເຂົ້າໄປ. ຫຼືອີກວິທີໜຶ່ງ ຄັນວ່າຕົວນີ້ເພື່ອໃຫ້ມັນໄວຂຶ້ນ ເຮົາກໍໃສ່ເປັນໂອໂຕ້ ອັນສາຍຕົວທີ່ເປັນສາຍຄືສາຍສີສົ້ມນີ້ເນາະ ມັນວ່າເປັນໂອໂຕ້ຄອນເນັກ. ເວລາເຮົາກົດເຂົ້າໄປ ເອົາໄປຕໍ່ ມັນຈະຕໍ່ເອງເລີຍວ່າມັນຈະເປັນສາຍກົງ ຫຼື ສາຍໄຂວ້ ຕາມຫຼັກການມັນຈະຖືກໃຫ້ເລີຍເນາະ. ກົດໄປປຶບ ມັນຈະເຊັກວ່າອຸປະກອນຕົ້ນທາງກັບປາຍທາງຕໍ່ຫາກັນ ມັນຄວນຈະເປັນສາຍກົງ ຫຼື ສາຍໄຂວ້. ເອົາໃໝ່ ຕົວນີ້ເນາະ. ແຕ່ສົມມຸດວ່າ ອັນນີ້ຕົວຢ່າງເບິ່ງຊື່ໆເນາະ ບໍ່ເຮັດນຳກໍໄດ້. ສົມມຸດເຂົາເຈົ້າເອົາສະວິດມາຕົວໜຶ່ງ ອຸປະກອນຄືກັນນີ້ ສະວິດກັບສະວິດນີ້ ລອງຕໍ່ໂອໂຕ້ ມັນຊິເປັນສາຍຄືກັນບໍ່? ໄດ້ເຫັນບໍ່? ມັນຈະເປັນສາຍໄຂວ້ໃຫ້ ຄັນສາຍໄຂວ້ມັນຈະເປັນສັນຍະລັກແບບຂີດໆໆ ຄັນສາຍກົງຈະເປັນແບບນີ້ເລີຍ. ໂອເຄນະ ລົບອອກ. ກັບມາເຂົ້າຫົວຂໍ້ເຮົາເນາະ ເມື່ອກີ້ນີ້ຈາກຮູບພາບທີ່ແຕ້ມໃຫ້ໄປເນາະ ມີຄອມພິວເຕີຢູ່ສີ່ຫ້າເຄື່ອງ ແລ້ວກໍມີໂນ້ດບຸກຫຍັງນີ້ ເຮົາມາຕັ້ງ IP ມາຕັ້ງ IP ໃສ່ ເຊິ່ງ IP ເຮົາສາມາດຕັ້ງຕາມຄາສ ຄາສໃດຕົວນີ້ຢູ່ໃນນີ້ ເອົາຢູ່ໃນ private ເນາະ ເປັນ private IP ເອົາ 192.168 ນີ້ໄປຕັ້ງໃສ່. ວິທີການຕັ້ງ IP ກັບຄອມພິວເຕີເນາະ ຫຼັກການມັນວ່າ ວິທີການຕັ້ງ IP ກັບຄອມພິວເຕີນະ ຫຼັກການຂອງມັນຄືເນັດເວີກດຽວກັນ ເຮົາຕັ້ງ IP ບໍ່ໃຫ້ຕຳກັນ IP ບໍ່ຕຳ ໝາຍເຖິງວ່າ IP ບໍ່ຊ້ຳກັນ ແຕ່ຕ້ອງຢູ່ໃນເນັດເວີກດຽວກັນ. ລອງມາເບິ່ງ ຕັ້ງຄອມພິວເຕີຢູ່ເຄື່ອງນີ້ ກົດເຂົ້າໄປເດັສທັອບ ຕັ້ງເຂົ້າໄປ 192 ເນາະ 192.168.1.1. ເຮົາຕັ້ງເຂົ້າໄປຕົວນີ້ ສັງເກດວ່າເວລາເຮົາກົດເຂົ້າໄປ ແລ້ວຕົວທາງລຸ່ມທີ່ເປັນ Subnet Mask ມັນຈະຂຶ້ນໃຫ້ເອງອັດຕະໂນມັດ ມັນຈະຂຶ້ນໃຫ້ເອງອັດຕະໂນມັດ. ດຽວຫົວຂໍ້ສຳລັບ Subnet Mask ຈະມີຕໍ່ຈາກຕົວນີ້ໄປເນາະ ເພາະວ່າຮູ້ສຶກວ່າມັນຈະຍາວ ດຽວແຍກເປັນສອງຕອນຊະ. ຕົວນີ້ເອົາຕົວນີ້ກ່ອນ ຫຼັງຈາກແລ້ວຈະເຮັດເປັນຫົວຂໍ້ອີກຄລິບໜຶ່ງຂຶ້ນມາສຳລັບ Subnet Mask ໂດຍສະເພາະເນາະ. ຕົວນີ້ໃຫ້ຄອນຟິກໄປກ່ອນ ແປັບໜຶ່ງ ດຽວສະກຣີນໃຫ້ນະ ຄອມພິວເຕີເຄື່ອງນີ້ແມ່ນ IP ເບີ 192.168.1.1. ດຽວຊິຂຽນໃສ່ໝົດກ່ອນຊະເນາະ ມັນຊິໄດ້ງ່າຍ 192.168.1.2 ຕົວນີ້ກະ 192.168.1.3 ຕົວນີ້ກະເປັນ 192.168.1.4 ເຄື່ອງນີ້ 192.168.1.5 ເຫັນບໍ່? ເຫັນຕົວໃດທີ່ມັນຄືກັນ ແລະ ຕ່າງກັນ ສັງເກດເນາະ. ເຮົາຈະເຫັນທາງທ້າຍມັນ ທາງທ້າຍມັນຕ່າງກັນ ເອີ້ນວ່າ IP ອັນນີ້ແມ່ນ IP ສ່ວນຕົວທາງໜ້າສາມໂຕໝາຍເຖິງເປັນເນັດເວີກມັນ ຢູ່ໃນເນັດເວີກໝາຍໜຶ່ງ ເປັນເບີໜຶ່ງຄືກັນທັງໝົດ ແມ່ນບໍ່? 192.168 ສາມໂຕທາງໜ້າຈະຄືກັນ ສາມຫ້ອງທາງໜ້ານີ້ ສາມກຸ່ມທາງໜ້ານີ້ຄືກັນໝົດ ແຕ່ໂຕທາງຫຼັງບໍ່ຄື ອັນນີ້ເປັນເນັດເວີກດຽວກັນ. ແຕ່ຖ້າວ່າເຮົາໃສ່ໂຕທາງຫຼັງ ສົມມຸດວ່າມີອີກເຄື່ອງໜຶ່ງມາ ແລ້ວເຮົາຕັ້ງໃສ່ວ່າເປັນ 192.168 ຈຳ ດຽວລອງກະເອົາອີກເຄື່ອງໜຶ່ງເນາະ ທີ່ມັນຕ່າງໝູ່ ເພື່ອທົດສອບ. ເຄື່ອງນີ້ຈະໃສ່ເປັນ ທົດລອງເບິ່ງ ກໍລະນີມັນເປັນ 192.168.2.7. ໂອເຄ ດຽວເຮົາ ອັນນີ້ມັນຂຽນໃສ່ກ່ອນ ບໍ່ທັນໄດ້ຄອນຟິກເລີຍ ມັນຂຽນໃສ່ເພື່ອໃຫ້ມັນຮູ້ວ່າເຮົາຈະຕັ້ງຕົວໃດ ແລ້ວເວລາເຮົາທົດສອບມັນຈະໄດ້ງ່າຍ. ເບີໜຶ່ງຕັ້ງໄປແລ້ວເນາະ ເບີສອງນີ້ ຕັ້ງຕາມນີ້ເລີຍ 192.168.1.2 ເອີຍ ຈຳ ນີ້ ໄດ້ ປິດອອກ ຕັ້ງເບີສອງໄປແລ້ວ ຕົວນີ້ຕັ້ງເບີສາມ. ກີ້ນີ້ກັອບມາເນາະ ເອົາມາພາສໃສ່ເລີຍຊະ ເປັນສອງ ປ່ຽນທາງຫຼັງເປັນສາມ ກັອບປີ້ກໍໄດ້ເນາະ ກັອບປີ້ເອົາ ຄລິກຂວາ ກັອບປີ້ ມາຕັ້ງຕົວນີ້ເປັນສີ່ ເດັສທັອບ ຄລິກຂວາ ພາສ ແລ້ວກໍປ່ຽນສາມເປັນສີ່ ແລ້ວກົດລົງມາ ໄປ ຕົວນີ້ເບີຫ້າ ຄລິກຂວາ ພາສ ປ່ຽນເປັນຫ້າ ເພື່ອມັນງ່າຍເນາະ ໃຫ້ມັນໄວຂຶ້ນຊະເນາະ. ຕົວນີ້ເປັນຫົກ ເພສ ແລ້ວກໍຫົກ ໂອເຄ ສຳລັບຕົວນີ້ເບີສອງ ທາງໜ້າເປັນສອງ ແຕ່ທາງຫຼັງເປັນເຈັດ ລອງເບິ່ງ ມັນບໍ່ຄືໝູ່ເນາະ. ດຽວຊິສະຫຼຸບຕອນທ້າຍ ເຮົາກໍປ່ຽນຕົວເລກໜຶ່ງເປັນເລກສອງ ປ່ຽນສາມເປັນເຈັດ ຕາມຕົວເຂົາຂຽນນີ້. ໃຫ້ມັນແບບນີ້ກັນ ໂອເຄ. ອັນນີ້ເຮົາຕັ້ງ IP ໃຫ້ກັບຄອມພິວເຕີແລ້ວລະ. ວິທີການທົດສອບເນາະ ໃຫ້ເອົາອອກຈາກເຄື່ອງເບີຫົກກໍໄດ້ ທົດສອບໄປຫາ ຫ້າ ສີ່ ສາມ ສອງ ໜຶ່ງເນາະ ຫົກ ເຂົ້າໄປທີ່ໜ້າດຳໆ ລັນນີ້ເນາະ ກໍພິມຄຳວ່າ PING ປິງ ແລ້ວກໍ 192.168.1. ເຄື່ອງຕົວທີ່ເຮົາໃຊ້ປັດຈຸບັນເປັນເບີ 6 ເຮົາກໍເທສໄປຫາເບີ 5 ແລ້ວກົດເອັນເຕີ. ເອັນເຕີໄປ ຖ້າມັນຂຶ້ນແບບນີ້ເນາະ Reply from ກໍຄື Reply from ຈາກ IP ທີ່ເຮົາໃສ່ໄປເບີ 5 ນີ້ ມັນກໍຕອບກັບມາເປັນເບີ 5 ອັນນີ້ຖືວ່າໄດ້. ແລ້ວກໍປ່ຽນ ກົດລູກສອນຢູ່ຄີບອດ ກົດລູກສອນຂຶ້ນມາ ປ່ຽນຈາກ 5 ເປັນ 6 ອັນນີ້ບໍ່ແມ່ນ ເປັນ 4 ທົດສອບເນາະ. ອັນນີ້ຖືວ່າເຫັນ ທົດສອບໄປ 3 ໄດ້ ກົດຂຶ້ນໄປ 2 ມັນຈະຂຶ້ນຄືກັນໝົດ ສະແດງວ່າຕົວນີ້ມັນເຫັນກັນໝົດແຫຼະ. ແລ້ວກໍເບີສຸດທ້າຍເບີ 1 ໂອເຄ ແລ້ວອີກເບີທີ່ເຮົາ ເຄື່ອງທີ່ເຮົາເພີ່ມຂຶ້ນມາ ຄືຕົວນີ້ເປັນເບີ 2 ຕົວນີ້ເປັນເບີ 7 ເລກ 2 ຈ້ຳ 7. ນີ້ບໍ່ໄດ້ ຕົວນີ້ມັນຂຶ້ນວ່າ request time out ຖ້າ request time out ໝາຍຄວາມວ່າວົງ ອັນໂຕເນັດເວີກມັນຢູ່ຄົນລະເນັດເວີກກັນແຫຼະ ມັນບໍ່ຖືກກັນ ເຫັນບໍ່? ຄືເຂົາເຈົ້າບອກ ຂ້າພະເຈົ້າໄດ້ບອກໄປວ່າ ເວລາເຮົາຕັ້ງສາມໂຕທາງໜ້າຕ້ອງຄືກັນ ໂຕທາງຫຼັງບໍ່ໃຫ້ຄືກັນ ຄືກັນບໍ່ໄດ້ອີກ ໂຕທາງຫຼັງເນາະ ຄັນມັນຕັ້ງໄປແລ້ວ ຄັນໄປຕັ້ງຊ້ຳກັນ ຄັນມັນຕັ້ງໄປແລ້ວ ເຮົາມາຕັ້ງຊ້ຳກັນ ມັນກໍຈະບໍ່ໃຫ້ເຮົາຕັ້ງອີກ. ອັນນີ້ຄືຕົວເຮົາທົດສອບວ່າມັນໄດ້ຫຼືບໍ່ໄດ້. ທົດລອງເບິ່ງ. ຮູ້ແລ້ວວ່າບໍ່ໄດ້ເນາະ. ຫຼືວິທີການທົດສອບເນາະ ເຮົາຈະໃຊ້ຢູ່ໜ້າຄອມມານແບບນີ້ກໍໄດ້ ຫຼືເຮົາໃຊ້ສະເພາະໂປຣແກຣມເນາະ ໃນໂປຣແກຣມ. ຄັນເຄື່ອງຈິງຕ້ອງໃຊ້ຄອມມານແຫຼະ ແຕ່ໂປຣແກຣມນີ້ເຮົາສາມາດກົດຮູບຊ່ອງຈົດໝາຍບວກ ກົດ ສົມມຸດຈະທົດສອບຈາກເບີນີ້ ກົດໃສ່ແລ້ວໄປປາຍທາງ ກົດ ເຫັນບໍ່ ມັນຈະຂຶ້ນເປັນ successful. ອັນນີ້ຖືວ່າປິງເຫັນກັນລະ ງ່າຍກວ່າເນາະ successful. ແຕ່ຖ້າວ່າເຮົາລອງປິງໃໝ່ໆເນາະ ເຮົາບໍ່ທັນເຄີຍປິງຈັກເທື່ອ ບາງເທື່ອປິງໄປມັນຈະເປັນ fail ກ່ອນ ແຕ່ຕົວນີ້ເຮົາເຄີຍປິງໄປແລ້ວ ມັນກໍເລີຍເປັນ successful ຖືວ່າໄດ້. ເຮົາ delete ກໍໄດ້ ໃຫ້ມັນເຕັມໜ້າ. ລອງໄປເບີ 2 ອັນນີ້ປິງໄປ process fail ອັນນີ້ຄືບໍ່ຜ່ານ double click ບໍ່ໄດ້ຄືເກົ່າ ເຫັນບໍ່? ໂອເຄ ນີ້ລອງປ່ຽນ IP ປ່ຽນຈາກ 2 ເປັນ 1 ບາດນີ້ ປິດອອກ ລອງໃໝ່ ກົດໃສ່ ເດ້ ຂຶ້ນມາລະ successful. ລອງໃໝ່ ລອງໃໝ່ ເອົາເບີ 4 ມາ ຮຽບຮ້ອຍເນາະ. ອັນນີ້ຄືຕ້ອງຕັ້ງໃຫ້ມັນຄືກັນ ລະປິດທ້າຍເນາະ ປິດທ້າຍໂດຍທີ່ບອກວ່າຖ້າ IP ມັນຕ່ຳກັນຈະບໍ່ໄດ້ ມັນບໍ່ໃຫ້ຕັ້ງ ມັນຈະເຊັກເຫັນວ່າບໍ່ໃຫ້ຕັ້ງ. ສົມມຸດວ່າຕອນນີ້ເບີ 7 ມັນເຄື່ອງມັນເອງ ແລ້ວເບີ 6 ຕັ້ງໄປແລ້ວ ລອງໃສ່ເປັນ 6 ມັນຊິຂຶ້ນຈັ່ງໃດ? ເອັນເຕີ ມັນຈະບໍ່ໃຫ້ໃສ່ເລີຍ ມັນຈະເປັນວ່າງ ແລ້ວມັນບອກວ່າ IP this address is already used in this network ແສດງວ່າມັນບໍ່ໃຫ້ຕັ້ງເນາະ. ໂອເຄ ແລ້ວມັນຈະຕັ້ງຊ້ຳກັນບໍ່ໄດ້ ມັນຕ້ອງໃສ່ເບີທີ່ບໍ່ທັນໄດ້ໃສ່ .1.7 ນະ ເບີ 7 ບໍ່ທັນໄດ້ໃສ່ເດ້ ເຫັນບໍ່? ໄດ້ ໂອເຄ ສະແດງວ່າຕົວນີ້ເປັນເບີ 1 ຈັກໜ່ອຍຊິລົງ. ໂອເຄ ສຳລັບຄລິບນີ້ອາດຈະເອົາສ່ຳນີ້ກ່ອນ ຖືວ່າຍາວພໍສົມຄວນເນາະ ແຕ່ວ່າກະເນື້ອຫາມັນເປັນພື້ນຖານທີ່ເຮົາຕ້ອງຮູ້. ຂໍຂອບໃຈສຳລັບການຕິດຕາມ ສຳລັບການເບິ່ງມາຈົນຈົບເນາະ.